ໃໝ່ເດີພີ່ນ້ອງເດີ ມາໄດ໋. ບັນຍາກາດເປັນສີຄຶ້ມໆ ຝົນຕົກພີ່ນ້ອງ ບໍ່ມີແນວເຮັດ ກໍເລີຍວ່າ ຈຸຊີ້ນ ເອົາໄປຕະຫຼາດ ຊື້ຊີ້ນມາຊອຍ. ຝົນຕົກມັນດັງໄຟບໍ່ໄດ້ ເລີຍເຮັດໄປຈັ່ງຊີ້ແຫຼະ. ມີຄົນເບິ່ງຢູ່ບໍ່? ມີຄົນເບິ່ງຢູ່ຫວາ? ທີມງານພໍ່ບັກເຮີມແນວນີ້ແຫຼະພີ່ນ້ອງ. ຖ່າຍວິດີໂອບໍ່? ຫຼືວ່າໄລຟ໌ສົດ ແລ້ວຈັ່ງເອົາໄປອັບລົງເຟສບໍ່? ເອົາລົງຢູທູບແໝ. ຊີວິດພໍ່ບັກເຮີມ ຈັກຊິເຮັດຫຍັງພີ່ນ້ອງເອີຍ. ເສື້ອຟ້າຂຶ້ນເຕັມໄດ້ ໄດ້ຂອງກິນຂອງຢາກມາຍາມໃດ ຝົນຕົກຍາມນັ້ນ ເລີຍບໍ່ໄດ້ດັງໄຟ. ດິບຕະຫຼອດ ດິບຕະຫຼອດ. ຂ້ອຍໂລດ ໂອ້ຍ ຂ້ອຍຄຶດມາ ຂ້ອຍຍັງເສົ້າ ເຈັບເບິດຄິ້ວຂ້ອຍ. ດັງໄຟບໍ່ເປັນຍາມໃດກໍໄດ້ ໄປຕາມຊົງມັນນີ້ແຫຼະ. ຟືນປຽກຕະຫຼອດເນາະ. ຍັງວ່າຄືມີໝາກຂີ້ຫີນບໍ່ນີ້ ໃນຂຽງອັນນີ້ ລະວັງເດີ. ເອົາລະບໍ່? ເອົາເລີຍ. ໂອ້ ບໍ່ວ່າສອງຄົນກໍຊິມາໂກງກັນນີ້. ໂອ້ ຍ່າງມາກິນເຫຼົ້າ ສັ່ງນະ ສັ່ງນະ. ແກ່ໄວ້ມັນງົວເຜົານະ. ຂໍນຳເດີພີ່ນ້ອງຕອນນີ້ ມັນຈັ່ງແບບວ່ານຸ້ມໆໃນແຂ້ວຈັກເລັກຈັກໜ້ອຍ. ເອົາຄາວຈີ່ຄາວຄູ່. ໂອ້ ເຊົາແລ້ວບໍ່ກ້ອງ? ເຜັດອັນນັ້ນ ເຜັດອີ່ຫຼີ ເຜັດອີ່ຫຼີ ກະໂດດນ້ຳ. ເອົາເລີຍ ກິນໃຫ້ເລີດ ແລ່ນລົງເດີ. ໂອ້ຍ ເຢັນ ດຽວເວລາ ບໍ່ໄດ້ໂດດນ້ຳ. ເຜັດ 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 ເຜັດຫຼາຍພີ່ນ້ອງ. ກິນຕິດໜັງແຮງຄັກ. ງົວກໍງົວບ້ານເຮົາຄັກ ອັນນີ້ງົວໃຫຍ່ນີ້ບໍ່ແຊບ. ງົວຈີດບໍ່? ງົວຈີດ ງົວບ້ານເຮົາ. ງົວໂຕລະລ້ານ ສາມສີ່ພັນ ງົວນ້ອຍ. ບ້ານເຮົາກໍໄປເອົາໂຕຕຸ້ຍໆ ພີໆແດ່ກໍບໍ່ແຊບນະ. ຕ້ອງຈ່ອຍໆ ເຫັນກະດູກຂ້າງ. ງົວບໍ່ໄຫວກິນ ຈ່ອຍໂພດ. ງານບຸນຂອງງົວນ້ອຍ ເອົາງົວມາເຜົາຄັກ. ກວມບໍ່ປາແດກ. ບໍ່ພໍກໍມາໃສ່ຕິ. ບໍ່ແມ່ນລົດປາ ລົດປາແດກພີ່ນ້ອງ. ໝໍ້ນະ ມາກິນນຳກັນ. ຫຍັງ ປາແດກ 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 ປາແດກເດີນີ້ເດີ ປາແດກເດີ ບໍ່ແມ່ນເຊເວັນອັບເດີນີ້ເດີ. ປາແດກໃສ່ຂວດອັນນັ້ນ ນ້ຳຫວານມາ. ເອົາອີກບໍ່? ພໍແລ້ວ. ໃສ່ອີກ ໃສ່ອີກ ໃສ່ເບິດນະ. ໂອ້ ຫາໄດ້ 15 ເປີເຊັນ. ແລ້ວບຸນມາໄໝ? ວ່າ ມາຈຸ່ມ ຈານ. ສຸດຍອດ ສຸດຍອດ. ໂດນນ້ຳແລ້ວເນາະ. ມາເດີ ມາເດີ ນີ້ເດີ ນີ້ເດີ ແກ້ຄາວ ຢ້ານເປັນພະຍາດ. ບໍ່ແມ່ນຢ້ານເປັນພະຍາດ ມັນຊິອີ່ມໄວ. ຫວາ ໂອ້ ເຜັດຫຼາຍ ເຜັດຫຼາຍ. ໃບໝາກຂີ້ຫູດຫໍ່ກັບອັນນີ້ກໍເຂົ້າກັນຢູ່ໄດ໋ແຫຼະ ພັນອູດໆນຳກັນ. ບໍ່ໄດ້ຕີກັນເນາະ. ມີແຕ່ມຶງກັບກູແຫຼະຕີກັນນີ້ ມັນເຜັດ. ມາ ມາຕີກັນລົງບໍ່ເຂົ້າເລື່ອງ. ຫູ້ ໄປກ່ອນເດີ.